ພາະວ່າສັນຊອບເທີ ຕັ້ງແຕ່ແລກເຈີ. ຊອບໃຜນໍ? ໂອ້ ບ່າວໂມກໍບໍ່ໄດ້ເວົ້າຫຍັງພີ່ນ້ອງ ຖ່າຍນ້ອງໆເພິ່ນເກັບນີ້. ຕອນນີ້ກໍມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ບ່າວໂມຍກໍໄປຫາເກັບຜັກເພື່ອຈະກິນເນາະ. ຄືຕອນນີ້ຄືບ່າວໂມຍຢູ່ໃນໝູ່ບ້ານກັນດອນພີ່ນ້ອງ, ແຕ່ເຮົາຈະໄປເກັບວ່າເຮົາໄດ້ຜັກອີ່ຫຍັງແດ່ເນາະພີ່ນ້ອງ. ເຮົາຈະໄປຊົມນຳກັນເນາະ. ໄປເລີຍພີ່ນ້ອງ ສວນຜັກພີ່ນ້ອງ. ນີ້ເນາະ ພໍດີນ້ອງໆເພິ່ນກໍມາເກັບຜັກພີ່ນ້ອງ. ຈັກຊິຫາຜັກອີ່ຫຍັງນີ້ ຍັງບໍ່ຮູ້. ໂອ້ ໝາກເຜັດດິບກໍມີຫຼາຍພີ່ນ້ອງ. ອັນນີ້ກໍຄືບ່ອນສວນທີ່ເຮົາຫາເກັບຜັກເກັບຫຍ້າພີ່ນ້ອງ. ໂອ້ຍ ຜູ້ສາວນະພີ່ນ້ອງ. ແຕ່ບ່ອນເຮົາເກັບຜັກແລ້ວນະພີ່ນ້ອງ. ຜັກອີ່ຫຍັງວະນັ້ນ? ຜັກອີ່ຫຍັງເຂົາເອີ້ນ? ຮະ? ຜັກອີ່ຕົງ. ໂອ້ ຜັກອີ່ຕົງພີ່ນ້ອງ. ພາສາບ່າວໂມຍເອີ້ນວ່າອາຣັບ. ຜັກຍີ່ປຸ່ນນີ້ກໍແຊບໄດ໋ ລວກພຸ້ນ. ແມ່ນບໍ່? ໂອ້ຍ ອ້ອຍນີ້ງາມເດ້ ອ້ອຍນີ້. ຜັກນອກເດ້ພີ່ນ້ອງ, ພໍດີເກັບຜັກນອກພີ່ນ້ອງ. ຜັກນອກ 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 ຜັກນອກ. ນ້ອງເພິ່ນໄປເລີຍ. ກິນຜັກນອກ ກິນຜັກນອກ. ທາງຫຼັງກໍພໍດີ. ນີ້ນະ ຜັກນີ້ຫອມ. ບໍ່ ຜູ້ສາວເຈົ້າເອີ້ນແນວໃດນີ້? ຂ້ອຍເລີຍເບິ່ງ ຂ້ອຍເຮັດໂນເນາະ ມາໃສ່ຕົວນີ້ ແມ່ນບໍ່? ຄວາມຫອມຜັກອີ່ຕູໂນ ເຮັດສະເພາະກັບໂນ. ຜັກນອກ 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 ຜັກນອກ. ຫາເກັບຜັກນອກພີ່ນ້ອງ, ບໍ່ມີແນວກິນ ບໍ່ໄດ້ໄປລ່າສັດ. ບໍ່ມີແນວກິນ ຫາເກັບຜັກນອກ. ຜັກນອກບໍ່ແມ່ນແນວກິນບໍ່? ແມ່ນຢູ່ ແຕ່ບໍ່ແຊບ. ປ້າ ບໍ່ແຊບ. ຜັກນອກຄືສະໝຸນໄພໄດ໋ ເປັນຢາໄດ໋. ແມ່ນບໍ່? ໂອ້ ກະເປົາງາມເລີຍພີ່ນ້ອງ. ງາມແທ້ໆນີ້ເດ້ ນະ. ອັນນີ້ເນາະ ວິຖີຊີວິດໃນເຂດຊົນນະບົດເຮົາພີ່ນ້ອງ, ບໍ່ມີແນວກິນແນວຢາກ ກໍຫາເກັບຜັກພີ່ນ້ອງ, ຜັກໜາມ ຜັກຫຍັງຫຼາຍຢ່າງ ປະເພດຜັກ ເກັບແລ້ວເອົາມາຊຸບກິນພີ່ນ້ອງ. ອ້າຍນ້ອງກັນນະພີ່ນ້ອງນີ້. ຍຸງກໍບໍ່ກັດແລ້ວ ຕອນນີ້ປະມານ 3 ໂມງແລງພີ່ນ້ອງ ຊິເຂົ້າ 4 ໂມງ. ບັນຍາກາດກໍຫາກະເຊົາຝົນຕົກພີ່ນ້ອງ. ພໍດີນາງມິງຫາກະຕື່ນນອນ, ຜູ້ນີ້ປຸກເນາະ ຜູ້ເປັນນ້ອງປຸກ. ຕື່ນ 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 ໝູ່ນອນຫຼັບກໍຍັງຕື່ນ ຕື່ນ ຕື່ນ ຕື່ນ. ໄປຫາເກັບຜັກ ບໍ່ມີແນວກິນ. ເກັບ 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 ເກັບຫຼາຍໆໂລດ. ໂອ້ ກາເຟກໍງາມອີ່ຫຼີພີ່ນ້ອງ, ແຕ່ວ່າເຂົາເຈົ້າບໍ່ໄດ້ຕັ້ງໃຈປູກ. ອັນນີ້ກໍຄືສວນພີ່ນ້ອງ, ສ່ວນຫຼາຍແຖວນີ້ເຂົາເຈົ້າຈະປູກກໍຢາສູບຫຼາຍອີ່ຫຼີພີ່ນ້ອງ, ກົກຢາສູບ ເພາະວ່າແຖວນີ້ເຂົາສູບຢາສູບຫຼາຍ. ແຕ່ວ່າແຕ່ລະຄອບຄົວນີ້ສ່ວນນ້ອຍບໍ່ໄດ້ສູບ, ສ່ວນຫຼາຍນີ້ສູບໝົດທຸກຄົນ, ບໍ່ວ່າເດັກນ້ອຍຜູ້ໃຫຍ່ ເຂົາເຈົ້າສູບໝົດ. ບ່ອນນັ້ນກໍຈະແມ່ນສວນຢາສູບພີ່ນ້ອງ. ອັນນີ້ກໍຄືກັນ ຢາສູບແລ້ວ ແຕ່ວ່າເຂົາເອົາແລ້ວພີ່ນ້ອງ ຕົວນີ້. ອ້າຍນ້ອງກັນຫາເກັບຜັກໜາມ, ບໍ່ແມ່ນຜັກໜາມ ຜັກອີ່ຫຍັງວະ ເຂົາເອີ້ນວ່າ ບ່າວໂມຍກໍບໍ່ຮູ້ອີ່ຫຍັງນີ້ ຜັກອາຣັບ. ບໍ່ຄັນບໍ່ ຍຸງກັດ? ຕ້ອງບໍ່ກັດບໍ່? ບ່າວໂມຍມັນກັດຫຼາຍເລີຍນີ້, ລືມຖືເສື້ອແຂນຍາວພີ່ນ້ອງ. ເກັບ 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 ດຽວບ່າວໂມຍກໍຊິເບິ່ງແລ້ວນີ້, ຖ່າຍພວກນ້ອງໆເພິ່ນພີ່ນ້ອງ. ຜູ້ ຜູ້ເອື້ອຍກໍ 15 ປີ ຜູ້ນ້ອງກໍ 13 ປີໄດ໋ນີ້ພີ່ນ້ອງ. ອັນນີ້ກໍຄືຢູ່ໝູ່ບ້ານກັນດອນ ຊົນເຜົ່າກາຕູພີ່ນ້ອງ. ສວນໃຜນີ້? ແມ່ແຕ້ວຜູ້ໃດ? ເມຍອ້າຍອີ່ຫຍັງຫັ້ນ ຄຳສະໜຸກຫວາ? ຂອງໃຜຜູ້ໃດ? ໃສ? ເມຍເຖິກ. ເຂົາໃຫ້ເກັບບໍ່ຜັກນີ້? ໝູ່ຂ້ອຍກໍລາວໄປເກັບເຫັດພີ່ນ້ອງ. ເຫັດຫຍັງຫັ້ນນູນະ? ເຫັດຫູລີງບໍ່? ໂອ້ ເຫັດຫູລີງ ຫູລີງ. ເທຍຕຸຣບໍ່? ພາສານູນາເອີ້ນວ່າເທຍຕຸຣ ຕຣີຕຸຣ. ໂອ້ ຫູລີງເພິ່ນງາມໆ ພີ່ນ້ອງ. ເຫັດຫູລີງນີ້ ນີ້ ເປັນຕາແຊບອີ່ຫຼີພີ່ນ້ອງ. ນີ້ ຫຼາຍພີ່ນ້ອງ ພໍໄດ້ກິນມື້ນີ້. ເຂດຊົນນະບົດເຮົານີ້ ຄັນໄປຫານີ້ ກະຮອກກະແຕກໍພໍມີຢູ່ ເຫັດຫຍັງນີ້ກໍມີ ຜັກກູດຜັກໜາມ ທຸກ ແມ່ນ ຜັກນອກອີ່ຫຍັງກໍມີໝົດພີ່ນ້ອງ. ຄັນໃຫ້ເຮົານີ້ດຸໄປຫາ ຊ່ວງນີ້ຍາມຝົນ ຊ່ວງເດືອນ 5 ເດືອນ ກະຊວດເດືອນ 6 ນີ້ ພໍຊິໄດ້ກິນ ຄັນເຮົາດຸໄປຫາພີ່ນ້ອງ. ກາເຟກໍງາມ ຕາສະອອນເດ້ພີ່ນ້ອງ ຢູ່ໃນໝູ່ບ້ານນີ້. ກົກໄມ້ກໍຍັງຫຼາຍ ທຳມະຊາດພີ່ນ້ອງ. ນີ້ ສຽງນົກສຽງຮ້ອງກໍຄັກເລີຍ. ຮະ? ໄປຊັກເຂົ້າບໍ່? ນີ້ເນາະພີ່ນ້ອງ ນ້ອງໆເພິ່ນເກັບຜັກຢູ່. ບ່າວມວຍກໍມີແຕ່ຖ່າຍແຫຼະ. ແຊບໄດ໋ໜໍ່ໄມ້ ຊ່ວງນີ້ແຫຼະມັນກຳລັງອອກ ອອກມາໃໝ່ໆ. ເຂດນີ້ບໍ່ມີເນາະ ໜໍ່ໄມ້ເນາະ. ບໍ່. ອັນນີ້ກໍຄືບ່ອນສວນທີ່ເຮົາເກັບຜັກນີ້ແຫຼະ. ແຕ່ວ່າພີ່ນ້ອງເບິ່ງນີ້ ດິນເຂົາປູກ ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຫຍັງພີ່ນ້ອງ. ກົກໝາກຫຸ່ງ ອ້ອຍ ກາເຟ ກໍງາມໝົດພີ່ນ້ອງ. ແຕ່ວ່າເຂົາເຈົ້າບໍ່ໄດ້ປູກ ບໍ່ໄດ້ເອົາໃຈໃສ່ເດ້ ກາເຟນີ້ເດ້. ເຂົາປູກແບບຫຼິ້ນໆ ພີ່ນ້ອງ. ນີ້ ອຸດົມສົມບູນ ດິນແຖວນີ້ງາມຂະໜາດພີ່ນ້ອງ. ນີ້ ອາກາດກໍວ່າຮ້ອນກໍບໍ່ໄດ້ຮ້ອນ ວ່າໜາວກໍບໍ່ໄດ້ໜາວເດ້ ສ່ຳພໍດີເຮົາຢູ່ພີ່ນ້ອງ. ເປັນຕາສະອອນອີ່ຫຼີ ເບິ່ງປ່າພຸ້ນ ຍັງອຸດົມສົມບູນ ສັດອີ່ຫຍັງພີ່ນ້ອງ. ຄັນຜູ້ໃດຢາກມາຢູ່ເນາະ ໃນໝູ່ບ້ານນີ້ກໍ ໂອ້ ມາຢູ່ໂລດ ມາເອົາເມຍເນາະ ຫຼືມາເຮັດຫຍັງກໍໄດ້ ມາຫຼິ້ນມາທ່ຽວ ມ່ວນໃດ໋ໝູ່ບ້ານນີ້ພີ່ນ້ອງ. ນີ້ ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຫຍັງເດ້. ບັນຍາກາດນີ້ຄັກ ດິນນີ້ ປູກກາເຟນີ້ ໂອ້ຍ ໝັ້ນໃຈເລີຍ ປູກກາເຟນີ້ ບໍ່ໄດ້ຫຼາຍ. ເກັບແກ້ບໍ່? ເອີ ເຮັດເກັບແກ້ ເກັບເລີຍ. ນີ້ພີ່ນ້ອງ ເກັບຍັງບໍ່ທັນແລ້ວຈັກເທື່ອເດ້. ເກັບຫຼາຍໆ ເພາະວ່າຄົນເຮົາມັນຫຼາຍຄົນ. ເກັບແລ້ວຈັກໜ້ອຍເຮັດແນວໃດເມັງ? ເປັນຫົນທາງນຳໄປສູ່ສະຫວັນ. ຜັກນີ້ ເຮັດແລ້ວກໍກິນ. ເມືອຕົ້ມບໍ່ ຫຼືວ່າໄປລ້າງ? ໄປລ້າງ. ເອີ. ລ້າງແລ້ວ ແລ້ວເຮັດຈັ່ງໃດຕໍ່? ລ້າງແລ້ວກໍຖອກນ້ຳໃສ່. ຕົ້ມເອົາບໍ່? ແມ່ນ. ໜຶ້ງ ໜຶ້ງແຮງແຊບ. ແມ່ນຫຍັງ ແມ່ນຫຍັງ? ຜັກບໍ່? ທາກບໍ່? ໂອ້ ທາກໄດ້ຫັ້ນເດ້. ເหี้ຍ. ໂອ້ ເລວ. ທາກພີ່ນ້ອງ. ແກທຳຍັງໄງ ຂີ້ດຶກຂີ້ດືນີ້ ເຫຼັກຕະປູ. ຕອນນັ້ນຂ້ອຍຄິດວ່າເຫຼັກຕະປູເດ້ ມັນເຮັດແນວນີ້ ໂປ້ ເອີ ແຕ່ໃສ່ລະ ເຮັດເຫຼັກຕະປູ. ເກັບ ເກັບ ເກັບ. ມັນເຫ່ຍແລ້ວນະນີ້ນະ. ຢ່າເລີຍດອກຟ້າ ຢ່ານ້ອມລົງມາ ດິນກັບຟ້າມັນຕົງຂ້າມກັນ ກໍເພາະວ່າສັນຊອບເທີ ຕັ້ງແຕ່ແລກເຈີ ຊອບໃຜເນາະ? ໂອ້ ບ່າວໂມກໍບໍ່ໄດ້ເວົ້າຫຍັງພີ່ນ້ອງ ຖ່າຍນ້ອງໆເພິ່ນເກັບນີ້. ນີ້ພີ່ນ້ອງ ນ້ອງໆເພິ່ນກະດຸພີ່ນ້ອງ ໃນການເຮັດວຽກເຮັດງານ. ມື້ອື່ນກໍໄປສັກເຂົ້າ ມື້ນີ້ກໍພໍດີວັນອາທິດ ເຂົາກໍພັກຜ່ອນເນາະພີ່ນ້ອງ. ແລ້ວກໍມື້ອື່ນເຊົ້າເຮົາກໍຈະໄປສັກເຂົ້ານຳກັນພີ່ນ້ອງ. ແລ້ວມື້ອື່ນກໍຈະມີ ບ່າວໂມກໍຊິປ່ອຍຄລິບໃນການທີ່ເຮົາຈະສັກເຂົ້າພີ່ນ້ອງ. ແຕ່ວ່າມື້ນີ້ເຮົາກໍບໍ່ມີແນວກິນ ຄືເຮົາຈະໄປເກັບຜັກກ່ອນ ເອົາມາກິນພີ່ນ້ອງ ເອົາມາສຸບເອົາມາກິນພີ່ນ້ອງ. ໂອ້ ບ່າວໂມນີ້ຍອມກັບຖາກນະພີ່ນ້ອງ ເບິ່ງນີ້. ພາ ມັນຈັບບ່າວໂມກິນນີ້ພີ່ນ້ອງ ເປັນຕາຢ້ານອີ່ຫຼີພີ່ນ້ອງ. ສອງຄົນນີ້ແບບຖາກບໍ່ໄດ້ຈັບເລີຍພີ່ນ້ອງ. ນີ້ ມິດນີ້ມັກຍິ້ມເນາະພີ່ນ້ອງ. ໂອ້ ສຽງເພງມ່ວນແທ້ເດ້. ນ້າບ່າວບໍ່? ຜູ້ເອົາລູກຄຳສະໜຸກຫັ້ນບໍ່? ບໍ່ແມ່ນບໍ່? ຜູ້ນັ້ນ ຜູ້ໜຶ່ງອີກເອົາເນາະ. ນ້ອງຊາຍຂອງແມ່. ໂອ້ ໄປ ໄປບັດນີ້ ເມືອແລ້ວພີ່ນ້ອງ ມາແຕ່ເກັບຜັກນີ້ ຍິ້ມເປີຍໆແລ້ວແຫຼະ. ໂອ້ ຫາອີກຈັກໜ້ອຍ ຫາອີກບໍ່? ພາກັນເມືອແລ້ວພີ່ນ້ອງ ພໍດີແລ້ວເຮົາເກັບຜັກ. ໂອ້ຍ ເບິ່ງໜ້າຕາມັນນີ້. ນີ້ຄືລ້າງຜັກພີ່ນ້ອງ. ລ້າງຜັກເພື່ອຊິເຮັດກິນພີ່ນ້ອງ. ອັນນີ້ ນີ້ເລີຍ. ໂຕຂ້ອຍບອກອັນນັ້ນຢູ່ໄຮ່ຫັ້ນບໍ່? ມີນະ ແຕ່ ບໍ່ ມີ. ໄທ ເຈົ້າມັນຈັກ ເຈົ້າມັນຈັກ ເຮັດໂຕນີ້ ອ້າວ ໄປຍັງຜັກກາດຄືແມ່. ໂອ້ ບໍ່ຕ້ອງນີ້ ໂອ້ ບໍ່ຕ້ອງເລີຍ ຖ່າຍຄັກຖ່າຍແນ່ແທ້. ຄືນາງມິງກັບນາງມິກກຳລັງລ້າງຜັກພີ່ນ້ອງ ເພື່ອຈະເຮັດກິນໃນອາຫານຍາມແລງພີ່ນ້ອງ. ອັນນີ້ກໍຄືບ່າວໂມຢູ່ໃນໝູ່ບ້ານກັນດອນພີ່ນ້ອງ. ນີ້ກໍຄືຊົນເຜົ່າກະຕູເຮົາເອງແຫຼະ. ກຳລັງລ້າງຜັກແລ້ວ ລ້າງແລ້ວກໍຈຶ່ງຈະເອົາໄປເຮັດກິນຢູ່ເທິງເຮືອນນີ້ເນາະ. ອັນນີ້ກໍຄືເຮືອນຢູ່ຂອງນ້ອງໆເພິ່ນພີ່ນ້ອງ. ນີ້ຄືເຮືອນຫຼັງໜຶ່ງ ເຮືອນນ້ອຍໆດອກ ບໍ່ໄດ້ກວ້າງດອກ. ນີ້ ບໍ່ຮູ້ວ່າເຂົາຊິເຮັດເມນູຫຍັງເນາະ ຈັກໜ້ອຍເນາະ ເຮົາຈະໄປເບິ່ງນຳກັນວ່າເຂົາເຮັດເມນູຫຍັງແດ່ ເຮົາຈະໄປຊົມນຳກັນພີ່ນ້ອງ. ບາດນີ້ກໍພໍດີເບິ່ງນາງນ້ອຍເພິ່ນຂຽນໜັງສືພີ່ນ້ອງ ອັນນີ້ກໍເປັນ ບໍ່ແມ່ນຜູ້ລະດອກ ລູກເອື້ອຍ ລວມທັງໝົດມີເກົ້າຄົນພີ່ນ້ອງ. ຜູ້ນີ້ກໍຮຽນໜັງສືເນາະ ສອງຄົນຫັ້ນຍັງລ້າງຜັກຍັງບໍ່ທັນແລ້ວນະພີ່ນ້ອງ. ພໍດີບ່າວໂມຍກໍຍັງຊິຖ້າຈັກໜ້ອຍ ໃຫ້ພໍດີເຂົາລ້າງຜັກແລ້ວ ແລ້ວຈຶ່ງ ໂອ້ ເຂົາຍິ້ມເນາະ ບ່າວໂມຍຖ່າຍ. ພໍດີລ້າງຜັກແລ້ວ ແລ້ວຈຶ່ງຊິເຮັດ ເຂົາຊິເຮັດເມນູຫຍັງນະພີ່ນ້ອງ ເຮົາຈະໄປເບິ່ງນຳກັນພີ່ນ້ອງ. ແຕ່ວ່າຕອນນີ້ກໍບ່າວໂມຍຖ້າ ຍັງຖ້າຢູ່ເທິງເຮືອນພີ່ນ້ອງ. ນີ້ກໍຜູ້ນີ້ຮຽນໜັງສືເນາະ ພໍດີເອື້ອຍກໍລ້າງຜັກພີ່ນ້ອງ ພີ່ນ້ອງນີ້ກໍຮຽນໜັງສື. ກໍຄືພີ່ນ້ອງເຫັນແຫຼະ ຄອບຄົວກໍທຸກຍາກລຳບາກພີ່ນ້ອງ ບໍ່ມີຫຍັງ. ມາແລ້ວພີ່ນ້ອງ ຜັກພີ່ນ້ອງ. ນີ້ຜັກແລ້ວພີ່ນ້ອງ ພໍດີລ້າງແລ້ວແລ້ວພີ່ນ້ອງ. ໂອ້ຍ ກິນກັບລາບນີ້ຄັກ. ພີ່ນ້ອງຂຽນໜັງສື ຂຽນກາຕູນເອົາ. ນີ້ຜູ້ເອື້ອຍ ບໍ່ໄດ້ທາສະຕິກແດງວ່າຄັກປານໃດແຫຼະ ທາສະຕິກແດງ ເບິ່ງຜູ້ນີ້ລະທາແດງອີ່ຫຼີ. ຮະ ບໍ່ທາກໍຫຍອກ. ໃຫ້ກິນພີ່ນ້ອງ ໃຫ້ກິນພີ່ນ້ອງ. ຖາມວ່າຊິເຮັດກິນແນວໃດເນາະ. ພໍດີບ່າວໂມຍກະຊິລາ FC ພີ່ນ້ອງ ເພາະວ່າຕອນນີ້ກະໝົດສ່ຳນີ້ເນາະ ຄລິບກໍຄືບ່າວໂມຍຊິປິດຄລິບແລ້ວເນາະພີ່ນ້ອງ. ແຕ່ວ່າໃນທ້າຍມັນກໍຄືເຂົາລວກເນາະ ຕົ້ມນ້ຳແລ້ວກໍໃສ່ເລີຍຜັກ ຫຼັງຈາກນັ້ນຈຶ່ງເອົາມາກິນຕຳແຈ່ວ ແລ້ວກໍຈ້ຳກິນພີ່ນ້ອງ. ອັນນີ້ຄືເຮືອນຂອງນາງມິງກັບນ້ອງ ນີ້ພີ່ນ້ອງ ກໍຄືບ່າວໂມຍກໍຊິປິດຄລິບແລ້ວເນາະພີ່ນ້ອງ. ກໍສະບາຍດີພີ່ນ້ອງອີກເທື່ອໜຶ່ງເນາະພີ່ນ້ອງ. ແລ້ວກໍນີ້ກໍເຮົາກໍພໍດີນ້ອງໆເພິ່ນກຳລັງເຮັດ ກຳລັງຕົ້ມ ອັນນີ້ກໍຄືແມ່ຂອງເພິ່ນ ອັນນີ້ພໍ່ຂອງເຂົາເນາະພີ່ນ້ອງ. ຄືບ່າວໂມຍກໍຊິລາ FC ສ່ຳນີ້ເນາະພີ່ນ້ອງ. ຝາກພີ່ນ້ອງກົດຕາມ ກົດແຊ ກົດກຳລັງໃຈໃຫ້ບ່າວໂມຍເດີພີ່ນ້ອງ. ບາຍບາຍ ບາຍບາຍ ພໍ້ກັນຄລິບໃໝ່.